ຈ້ງການແນະນຳຄະນະກຳມະການຄຸ້ມຄອງໄພພິບັດສູນກາງ ເລກທີ 06/ຄປສ ນະຄອນຫຼວງວຽງຈັນ ລົງວັນທີ 6 ສິງຫາ 2014 ເພື່ອຮັບປະກັນການຕອບໂຕ້ແກ້ໄຂຂໍ້ສຸກເສີນຂອງບັນດາແຂວງທີ່ໄດ້ຮັບຜົນກະທົບຈາກພາຍຸດີເປຣສຊັນ ແລະ ພາຍຸໝູນເຂດຮ້ອນພະພິລຸນ ໃນໄລຍະວັນທີ 18 ຫາ 30 ກໍລະກົດ 2014 ແລະ ເພື່ອເປັນການກຽມຄວາມພ້ອມຮັບມືກັບສະພາບເຫດການໄພພິບັດທີ່ອາດເກີດຂຶ້ນໃນຊ່ວງລະດູຝົນປີ 2024 ນີ້, ປະທານຄະນະກຳມະການຄຸ້ມຄອງໄພພິບັດສູນກາງ ຂໍແຈ້ງການແນະນຳມາຍັງບັນດາທ່ານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ນະຄອນຫຼວງ, ບັນດາທ່ານຮອງປະທານ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ດັ່ງນີ້. ໜຶ່ງ, ໃຫ້ບັນດາແຂວງທີ່ໄດ້ຮັບຜົນກະທົບຈາກພາຍຸດີເປຣສຊັນ, ພາຍຸໝູນເຂດຮ້ອນພະພິລຸນ ໃນໄລຍະວັນທີ 18 ຫາ 30 ກໍລະກົດ 2024 ເຊິ່ງມີແຂວງຫຼວງພະບາງ, ແຂວງຫົວພັນ, ຊຽງຂວາງ, ບໍລິຄຳໄຊ, ສາລະວັນ ແລະ ແຂວງຄຳມ່ວນ ຈົ່ງຮີບຮ້ອນເກັບກຳຂໍ້ມູນຜົນກະທົບ ແລະ ຜົນເສຍຫາຍລະອຽດ, ລາຍງານແກ່ຂັ້ນສູນກາງຮັບຊາບເປັນແຕ່ລະໄລຍະ, ໂດຍປະສານສົມທົບກັບກົມສັງຄົມສົງເຄາະ. ກອງເລຂາ ຄປສ ສັງລວມລາຍງານຄະນະກຳມະການ ແລະ ລັດຖະບານຮັບຊາບ. ພ້ອມນີ້ໃຫ້ແຂວງເລັ່ງການແກ້ໄຂຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຕາມພາລະບົດບາດເງື່ອນໄຂຂອງແຂວງ ແລະ ເມືອງ. ຖ້າຫາກທາງແຂວງມີຄວາມຫຍຸ້ງຍາກໃນການເກັບກຳຂໍ້ມູນ ແລະ ແກ້ໄຂສຸກເສີນແກ່ປະຊາຊົນທີ່ໄດ້ຮັບຜົນກະທົບ, ໃຫ້ມີການສະເໜີມາຍັງຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໂດຍຜ່ານກອງເລຂາ ຄປສ ເພື່ອມີການອະນຸມັດໃຫ້ທີມງານປະເມີນຜົນຂັ້ນສູນກາງລົງສົມທົບຊ່ວຍໃນການປະເມີນເກັບກຳຂໍ້ມູນຜົນເສຍຫາຍ ແລະ ຄວາມຕ້ອງການໃນການແກ້ໄຂສຸກເສີນ ເພື່ອລາຍງານຄະນະກຳມະການ ຄປສ ແລະ ລັດຖະບານຮັບຊາບ ເພື່ອຊອກຫາວິທີທາງໃນການແກ້ໄຂສຸກເສີນໃຫ້ທັນກັບສະພາບການ. ສອງ, ຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ, ໂດຍສະເພາະເມືອງທີ່ມີຄວາມສ່ຽງສູງຈາກການເກີດໄພພິບັດ, ໃຫ້ເອົາໃຈໃສ່ເຝົ້າລະວັງ ແລະ ກະກຽມຄວາມພ້ອມຕອບໂຕ້ໄພພິບັດທີ່ຈະເກີດຂຶ້ນໃນໄລຍະລະດູຝົນປີ 2024 ນີ້ ເປັນຕົ້ນແມ່ນກະກຽມຮັບມືກັບສະພາບໄພນ້ຳຖ້ວມ, ນ້ຳປ່າໄຫຼຊຸ, ລົມພາຍຸ, ພະຍາດລະບາດ, ໄຂ້ຍຸງ, ສັດຕູພືດ, ພະຍາດຕາມລະດູການອື່ນໆ, ໂດຍໃຫ້ສ້າງ ແລະ ທົບທວນຄືນແຜນກຽມພ້ອມຕອບໂຕ້ໄພພິບັດປະຈຳປີຂອງຕົນ, ກຳນົດບັນດາມາດຕະການການປ້ອງກັນ, ການຄວບຄຸມ, ການຕອບໂຕ້ສຸກເສີນ ແລະ ການຟື້ນຟູຫຼັງໄພພິບັດ, ກຳນົດລະອຽດແຜນວຽກ, ແຜນເງິນ, ແຜນຄົນ, ລວມທັງການກຽມຄວາມພ້ອມດ້ານພາຫະນະ ແລະ ວັດຖຸອຸປະກອນ ໃຫ້ສາມາດນຳໃຊ້ເຂົ້າໃນການຕອບໂຕ້ສຸກເສີນທັນກັບສະພາບການ. ສາມ, ຄຽງຄູ່ກັບການກະກຽມຄວາມພ້ອມຕອບໂຕ້ຕໍ່ໄພພິບັດນັ້ນ, ກໍໃຫ້ເອົາໃຈໃສ່ເພີ່ມທະວີວຽກງານປ້ອງກັນການຫຼຸດຜ່ອນຄວາມສ່ຽງ ແລະ ກຽມຄວາມພ້ອມຮັບມືກັບໄພພິບັດ, ໂດຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນທ້ອງຖິ່ນ ພາກສ່ວນໃດຍັງບໍ່ທັນມີແຜນການກຽມຄວາມພ້ອມຕອບໂຕ້ສຸກເສີນໃນຂະແໜງການຂອງຕົນ, ກໍໃຫ້ຮີບຮ້ອນຈັດຕັ້ງປະຕິບັດສ້າງ ພ້ອມທັງຈັດຕັ້ງຂະບວນການຝຶກຊ້ອມຕາມສະພາບເງື່ອນໄຂຕົວຈິງ. ສີ່, ໃຫ້ປະຕິບັດຕາມສະພາບດິນຟ້າອາກາດ ແລະ ການເຕືອນໄພຈາກພາກສ່ວນກ່ຽວຂ້ອງ ເປັນຕົ້ນ ຂໍ້ມູນແຈ້ງເຕືອນຈາກກົມອຸຕຸນິຍົມ ແລະ ອຸທົກກະສາດ ເພື່ອປະຕິບັດມາດຕະການໃນການປ້ອງກັນ ແລະ ຄວບຄຸມຕອບໂຕ້ສຸກເສີນໃນເວລາມີໄພພິບັດເກີດຂຶ້ນ, ໂດຍສະເພາະປະຕິບັດທັນທີແຈ້ງຂ່າວເຕືອນໄພ ແລະ ໃຫ້ຄຳແນະນຳແກ່ຊຸມຊົນ ແລະ ປະຊາຊົນໃນເຂດທີ່ຈະໄດ້ຮັບຜົນກະທົບຈາກໄພພິບັດດັ່ງກ່າວ ໃຫ້ໄດ້ຮັບຂໍ້ມູນຂ່າວສານຈາກການແຈ້ງເຕືອນໄພລ່ວງໜ້າໃຫ້ວ່ອງໄວ ແລະ ທ່ວງທັນກັບສະພາບການ. ຫ້າ, ເພີ່ມທະວີຂອດປະສານງານ ແລະ ການຮ່ວມເຮັດວຽກຢ່າງໃກ້ຊິດລະຫວ່າງບັນດາກະຊວງທີ່ກ່ຽວຂ້ອງ, ລວມທັງຂັ້ນສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ, ໂດຍສະເພາະການປະຕິບັດລະບອບສ່ອງແສງ ແລະ ລາຍງານກ່ຽວກັບການເຄື່ອນໄຫວວຽກງານຄຸ້ມຄອງໄພພິບັດ ທັງໄລຍະປົກກະຕິ, ສຸກເສີນ ແລະ ການແກ້ໄຂຟື້ນຟູຫຼັງໄພພິບັດ, ໂດຍຖືເອົາກົນໄກການປະສານງານ ແລະ ລາຍງານຜ່ານກອງເລຂາຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ. ຫົກ, ໃຫ້ຕິດຕາມສະພາບການໄພພິບັດທີ່ອາດຈະເກີດຂຶ້ນ ແລະ ສັງລວມຂໍ້ມູນໄພພິບັດໃນຊ່ວງລະດູຝົນນີ້ຢ່າງເອົາໃຈໃສ່, ໂດຍມີການລາຍງານຂໍ້ມູນ ແລະ ການຄາດຄະເນການປະເມີນຜົນເສຍຫາຍໂດຍຮີບດ່ວນ ເພື່ອລາຍງານໃຫ້ຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນຮັບຊາບ ເພື່ອ ພື່ອຊີ້ນຳ ແລະ ແກ້ໄຂໃຫ້ທ່ວງທັນກັບສະພາບການ ໂດຍການສົ່ງບົດລາຍງານຜ່ານກອງເລຂາກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ. ດັ່ງນັ້ນ ຈຶ່ງໄດ້ແຈ້ງມາຍັງບັນດາທ່ານ ຈົ່ງພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດໃຫ້ມີຜົນສຳເລັດແຕ່ລະໄລຍະ. ຮອງນາຍົກລັດຖະມົນຕີ ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເຊັນ ແລະ ປະທັບຕາ ຈັນສະໝອນ ຈັນຍາລາດ.